ສະໂຣດ ສະໂຣດເນາະ. ອັນນີ້ເດ້ ນີ້ປ່ອງເຫຼົ້າບໍ່ອັນນີ້ນະ? ແມ່ນ ແມ່ນ ຕັກນ້ຳ ອັນຕັກນ້ຳ. ໂອ້ ເອົາສຽບເຂົ້າໄປແລ້ວໃຫ້ນ້ຳມັນໄຫຼມາທາງນີ້. ແມ່ນແລ້ວ. ໂອ້. ມື້ນີ້ຮູ້ສຶກມາບ້ານກອງຄຽງ ມາເຫັນພີ່ນ້ອງກຳລັງກະກຽມຂັ້ນຕອນໃນການເຮັດຮີດເຮັດຄອງ ເຮັດໄຮ່ເນາະ ເຮັດບຸນໄຮ່. ມາເຫັນອ້າຍນ້ອງກຳລັງເຮັດ ຕັດໄມ້ມາຈະສານຕາແລ້ວ ສານຕານາງ ແລ້ວກໍມີບ່ວງ ເອີ້ນວ່າໄມ້ຫຍັງອັນນີ້? ຮະ? ສະໂຣດ ສະວະ ສະໂຣດ ສະໂຣດ ສະໂຣດເນາະ. ອັນນີ້ເດ້ ນີ້ປ່ອງເຫຼົ້າບໍ່ອັນນີ້ນະ? ແມ່ນ ແມ່ນ ແມ່ນປ່ອງເຫຼົ້າເນາະນີ້ເນາະ. ບໍ່ແມ່ນນະ ປ່ອງເຮັດຮີດ ເຮັດຮີດ ເວລານັ້ນລະຈະເອົາເຫຼົ້າໃສ່ເນາະ. ນີ້ຂັ້ນຕອນໃນການເຮັດ ຜູ້ສານຕາແລ້ວກໍມີ ສານຈັກຕອກ. ເຮັດຮີດນີ້ ເຮົາເຮັດເພື່ອຫຍັງ? ຮູ້ບໍ່? ຫຶ? ເຮັດຕາມຮີດ ເຮັດຕາມຮີດ. ຮີດ 12 ຄອງ 14 ບໍ່? ແມ່ນລະ. ໂອ້ ເຮັດໃຫ້ອັນນັ້ນບໍ່? ເຮັດໃຫ້ໄດ້ຜົນລະປູກດີບໍ່? ເຮັດໃຫ້ຢູ່ຊຸ່ມກິນເຢັນບໍ່? ຕາມຮີດຕາມຄອງທີ່ເຄີຍປະຕິບັດມາແຕ່ເຖົ້າແຕ່ແກ່ ແມ່ນເນາະ? ແມ່ນລະ. ແຕ່ເຖົ້າແຕ່ແກ່ເຮົາເຄີຍເຮັດ ແຕ່ລະປີຕ້ອງໄດ້ເຮັດ ແມ່ນບໍ່? ເຮັດແຕ່ລະປີນີ້ ເຮັດທຸກໆປີ. ໄປໄຮ່ຫຼັງໃດນະແມ່ນໄດ້ເຮັດບ່ອນຫັ້ນ. ເຮັດ ເຂົ້າສູງປານໃດລະຈຶ່ງໄດ້ເຮັດ? ເຮັດຈັກເທື່ອ? ເຮັດສອງເທື່ອ. ສອງເທື່ອ ໄຮ່ຫຼັງໜຶ່ງນີ້ເຮັດສອງເທື່ອ. ເຮັດຍາມໃດແດ່ນີ້? ຍາມດອກອັນ ຍາມ ອອກດອກອັນ ຍາມເປັນດອກ ເປັນດອກແລ້ວເຮັດຮີດ. ເພື່ອໃຫ້ໄດ້ເຂົ້າຫຼາຍບໍ່? ແມ່ນແຫຼະ. ເພື່ອໃຫ້ເຂົ້າມັນຕິດເນາະ. ຕາມຮີດຕາມຄອງຂອງຊົນເຜົ່າໄປ ແມ່ນບໍ່? ຊົນເຜົ່າໄປເນາະ. ອັນນີ້ກໍສານ ເຮັດຄືນັ້ນບໍ່? ເຮັດໃຫຍ່ໆແນວນັ້ນບໍ່? ແມ່ນແຫຼະ. ອັນນັ້ນເອີ້ນວ່າຫຍັງອັນນັ້ນນະ? ຫຶ? ເດ້ ແລວດ້ວງ ສະແລວດ້ວງ. ອັນນີ້ເດ້ ອັນນີ້ເດ້ ອັນຕັກນ້ຳ. ຮະ? ຕັກນ້ຳ ອັນຕັກນ້ຳ. ໂອ້ ເອົາສຽບເຂົ້າໄປແລ້ວໃຫ້ນ້ຳມັນໄຫຼມາທາງນີ້. ແມ່ນແລ້ວ. ໂອ້ ໃຫ້ມີຢູ່ມີກິນ. ແຕ່ລະຮີດແຕ່ລະຄອງກໍຕ່າງກັນເນາະ ສ່ວນແຕ່ລະຊົນເຜົ່າ ຊົນເຜົ່າໄປເຮົາກໍເຮັດແບບນີ້. ຄ້າຫຍັງ? ເຮັດຮີດນະ? ຫຶ? ໄກ່ ຂາໄກ່ ຂາໄກ່ເຮັດຮີດ ບາງບ່ອນກໍເຮັດຂາໝູແຫຼະເນາະ. ຂຶ້ນແຕ່ບາງບ່ອນ ບາງບ່ອນກໍຂາໝູ. ໃນບ້ານເຮົານີ້ສັກເຂົ້າກ່ອນໝູໄດ໋ເນາະ ເຫັນໄກ່. ຄັນໄປສັກກໍບໍ່ອອກແຫຼະ. ບໍ່ອອກ ຄັນສັກລາແລ້ວກໍບໍ່ອອກ. ສັກກ່ອນປີໃໝ່. ກ່ອນປີໃໝ່ລະສັກແມ່ນບໍ່ ບ້ານເຮົາ? ເຮັດທຸກວິທີທາງເພື່ອໃຫ້ໄດ້ເຂົ້າມາກິນເນາະ. ສີດຢາກ່ອນ ສີດຢາແລ້ວສັກເຂົ້າໄປພ້ອມເນາະ ບ້ານເຮົານະ. ແລ້ວສີດຢາແລ້ວກໍໃສ່ເຂົ້າ. ຫຍ້າຍຸບລົງແລ້ວກໍເຂົ້າຂຶ້ນບໍ່? ແມ່ນນະ. ຫຼາກຫຼາຍຂັ້ນຕອນເນາະ ກ່ອນຊິໄດ້ກິນເຂົ້ານີ້ຕ້ອງໄດ້ເມົາຫຼາຍເທື່ອເນາະ ເມົາຍ້ອນຮີດຫຼາຍເທື່ອໃດ໋. ເຮັດຮີດແລ້ວກະກິນເຫຼົ້າແມ່ນບໍ່? ແມ່ນ. ເອົາເຫຼົ້າເອົາຢານີ້ເປັນເວລາເຮັດຮີດແລ້ວຈະກິນໄປນຳພ້ອມ. ເອົາເຫຼົ້າເອົາແກ່ມາໄດ້ເນາະ. ເຈົ້າຮີດນີ້ຕ້ອງໄດ້ກິນເຫຼົ້າເດ້. ຄັນບໍ່ກິນ ນ້ອຍໄປ. ກິນເລັກໆນ້ອຍໆ ບາງເທື່ອກໍເມົາເນາະ. ກິນຫຼາຍທີກໍເມົາ. ບາງເທື່ອເຈົ້າ ອັນຜູ້ເຮັດຮີດ ຜູ້ເຖົ້າຜູ້ແກ່ມາເຮັດຮີດໃຫ້ກໍເມົາເດ້. ຢູ່ເທິງກັບເສັ້ນທາງເນາະ. ບໍລິເວນນີ້ກໍຈະເປັນໄຮ່ຂອງຊາວບ້ານ ປູກເຜືອກແດ່ ປູກເຂົ້າແດ່. ເມື່ອກີ້ນີ້ກະກາຍມາກະເຫັນກຳລັງສີດຢາຂ້າຫຍ້າເນາະ. ໄຮ່ຫຼັງນີ້ນີ້ ຄວາມຊັນນີ້ສຸດຍອດເລີຍພີ່ນ້ອງ ຊັນແຫຼະ ເປັນດິນບ້ານເກົ່າ ເປັນບ້ານກອງທ່ຽງ ແຕ່ວ່າມັນຈະເປັນຂອບເຂດທີ່ຂະຫຍາຍບໍ່ໄດ້ ຂະຫຍາຍບໍ່ໄດ້ກໍເລີຍໄດ້ຍ້າຍບ້ານຂຶ້ນໄປທາງເທິງ ຂຶ້ນໄປທາງເທິງພຸ້ນ. ຕົວນີ້ນີ້ຈະເປັນບ່ອນປູກເຂົ້າໄຮ່ ມາເສຍມາຖາງເອົາ. ບ້ານເກົ່ານີ້ເປັນພື້ນທີ່ຂອງການທຳການຜະລິດ ເຮັດໄຮ່ປູກເຂົ້າ. ໂອ້ຍ ແຕ່ນີ້ເດີ ນອນຢູ່ພີ້ຫວາ? ບໍ່ນອນ ບໍ່ນອນ. ກັບບ້ານໄດ້ ບ້ານຢູ່ມໍ່ເລີຍເນາະ. ທ່ຽວເອົາ ເສັ້ນທາງກະຢູ່ໃກ້ໆນີ້ເນາະ. ຂອບເຂດນີ້ເປັນຂອງບ້ານເຮົາໝົດບໍ່? ນີ້ນະ. ນີ້ຫ້ວຍ ອັນແຕ່ພັກກິວເປາະ. ໂອ້ ອັນນັ້ນເປັນຂອງບ້ານກິວເປາະ. ອັນນີ້ ຫ້ວຍນີ້ ໂອ້ ຫ້ວຍນີ້ເປັນແດນ ແດນຫ້ວຍອັນທີ່ມຸງສັງກະສີນັ້ນ ນັ້ນແດນນະ. ໂອ້ ຝັ່ງນັ້ນຈະເປັນພື້ນທີ່ຂອງບ້ານກິວເປາະ. ຕົວນີ້ຈະເປັນພື້ນທີ່ຂອງບ້ານກອງທ່ຽງເນາະ. ມີແຕ່ໄຮ່ແຕ່ສວນຂອງຊາວບ້ານເນາະ. ອັນນັ້ນຈະເປັນບ້ານສະປິ ບ້ານສະປິເນາະ ຕອນນັ້ນນະເນາະ. ອໍ ໃກ້ໆກັບຊາຍແດນພີ່ນ້ອງ. ຂອບເຂດນັ້ນຈະເປັນຊາຍແດນຂອງລະຫວ່າງລາວກັບໄທ ແຕ່ວ່າຢູ່ໃກ້ໆເນາະ. ແຕ່ວ່າບໍ່ເຄີຍໄດ້ໄປຖ່າຍຄລິບເທື່ອໜຶ່ງຢູ່ບ້ານສະປິ ຢູ່ກ້ອງກັບຊາຍແດນເລີຍພີ່ນ້ອງ. ເປັນຊັ້ນເລີຍເນາະ ບ່ອນຫັ້ນກໍຈະປູກໝາກເດືອຍ. ປູກທ່ຽງໄຮ່ທ່ຽງສວນກໍເຮັດແບບນີ້ເລີຍເນາະ ໄດ້ຊູດິນ ຊູດິນໄວ້ ຂ້າງໜ້າຊູດິນ. ນີ້ກໍຈະເປັນຂຸດ ເຮັດເອົາໄມ້ປ້ອງໄວ້ ສັງກະສີເວລາມຸງແນວນີ້ບໍ່ໄດ້ຕອກເຫຼັກເນາະພີ່ນ້ອງ. ເອົາໄມ້ມາຢອງ ມັນຈະຕອກທາງແປມັນຫັ້ນ ບໍ່ໃຫ້ມັນປິວ. ອັນນີ້ຈະບໍ່ໄດ້ຕອກ ເວລາຍ້າຍໄປໄຮ່ຫຼັງອື່ນ ໄຮ່ຫຼັງອື່ນກໍຈະປູໄປນຳ ໄປມຸງຢູ່ບ່ອນອື່ນ ເອົາໄມ້ເຕັງໄວ້. ຕົວນີ້ບໍ່ໃຫ້ມັນລົ້ມພີ່ນ້ອງ. ພູມປັນຍາຊາວບ້ານທີ່ເຄີຍປະຕິບັດຜ່ານມາ. ໄຮ່ຫຼັງອື່ນກໍຄ້າຍໆຄືກັນ ຈະມຸງແລ້ວ ຫຼັງຈາກຍ້າຍແລ້ວກໍຈະເອົາໄປມຸງບ່ອນອື່ນ. ໃນທ່ຽງໄຮ່ຈະຊູດິນແບບນີ້ທາງໜ້າເນາະ. ມື້ນີ້ອາກາດດີ ບໍ່ແດດຮ້ອນປານໃດ. ຖ້າວ່າຝົນຕົກອາທິດໜຶ່ງເນາະ ຝົນຕົກຝົນລິນຢູ່ເຂດນີ້ນີ້ ລິນອາທິດໜຶ່ງ ຫາກໍມາເຊົາມື້ນີ້ນີ້. ຢ້ານກ້ອງເນາະພີ່ນ້ອງ ລູກໆຫຼານໆ ເລີຍ ມາຫຼິ້ນຕາມກາງໄຮ່ ໄປຫຼິ້ນ ເຂົ້າໄປຫຼິ້ນຢູ່ຕົ້ນໄມ້ ຢູ່ອັນຮາກໄມ້ນີ້ ເຫັນຢູ່ໃກ້ໆ ພີ່ນ້ອງ ແລ່ນອອກຈາກ ຮູ້ສຶກຢ້ານກ້ອງ.